ເນຍທຸກຄົນ ຕອນນີ້ກໍມາຮອດໄປສະນີປາກລາຍລະ ເຮົາມາເຂົ້າໄປຖາມນຳກັນເລີຍ. ນີ້ ອັນນີ້ເປັນກ້ອງໜ້າ ແລ້ວມັນບໍ່ອັນນັ້ນປານໃດ. ອັນນີ້ຄື Google AdSense ນີ້ ຂອງສຳພັນມາຮອດແລ້ວ ໄດ້ມາເອົາຢູ່ໄປສະນີ. ອັນນີ້ຄືໄປສະນີປາກລາຍນີ້ນະ ໄດ້ລະ. ອັນນີ້ຄືຄວາມພາກພູມໃຈທີ່ສຸດ ເທົ່າທີ່ເຮົາເຮັດມາ ບໍ່ວ່າຜູ້ໃດເນາະ ຄັນຖ້າເຮົາຕັ້ງໃຈແລ້ວ ຕັ້ງໃຈເຮັດອັນໃດອັນໜຶ່ງແລ້ວ ຄັນຖ້າມັນປະສົບຜົນສຳເລັດ ກໍຄືວ່າເປັນຄວາມພາກພູມໃຈ ຫຼືວ່າເປັນຄວາມດີໃຈຂອງເຮົາ. ອັນນີ້ກໍເປັນຄວາມດີໃຈຂອງສົມພານອີກຢ່າງໜຶ່ງ ເພາະວ່າລໍຄອຍມາກະເຫິງ ແລ້ວກະມາມື້ນີ້ກະພໍດີໄດ້ມາຮອດແລ້ວນີ້. ຈາກນັ້ນກໍຈະໄປແກະເອົາລະຫັດຢູ່ໃນນີ້ ແລ້ວກໍເອົາໄປໃສ່ Google AdSense ປະຈຳຊ່ອງຂອງຕົວເອງ. ສົມພານລາຊາ ໄປເບິ່ງນຳກັນ ນີ້ໜ້າຕາ Google AdSense ອັນນີ້ຄືສົ່ງມາແຕ່ທາງບໍລິສັດຢູ່ຕ່າງປະເທດພຸ້ນເດີ ອາເມລິກາ ສົ່ງມາແຕ່ອາເມລິການີ້ນະ ມາຮອດແລ້ວ. ຖືວ່າເພິ່ນວ່າຮອດ ຖືວ່າຮອດໄວ ລະດັບນີ້ຍັງວ່າຮອດໄວຢູ່ ອັນນີ້ນະ ກະໃຫ້ດີໃຈລະ. ມາຕິດຕາມນຳກັນວ່າລະຫັດມັນເປັນແບບໃດຂ້າງໃນ. ເຈັບ ເອົາມາເຈັບພໍ ເອົາໄປແມ່. ຫຼັງຈາກໄດ້ລະຫັດພິນມາແລ້ວກໍມາເປີດເລີຍ. ອັນນີ້ເປັນຕົວນອກ ນີ້ຂ້າງນອກເດີ ເພາະວ່າຕັດຂອບອອກໝົດແລ້ວ. ເຮົາມາເບິ່ງຂ້າງໃນກັນເລີຍວ່າມັນມີຕົວໃດແດ່. ນີ້ ອັນນີ້ຄືລະຫັດຫົກຫຼັກເດີ ລະຫັດຫົກຫຼັກທີ່ເຮົາຈະຕ້ອງໄດ້ໃສ່. ອັນນີ້ຄືຂ້າງໃນລະ ຂ້າງໃນອັນຊອງຈົດໝາຍເດີ. ອັນນີ້ເປັນຂ້າງໃນຊອງຈົດໝາຍ ຈະປະມານນີ້. ອັນນີ້ຄືເລກທີ່ເຮົາຈະຕ້ອງໃສ່ Your PIN ນີ້ ອັນນີ້ມີຂ້າງໃນ ນີ້ຈະເປັນດ້ານນອກ ຊ່ອງນາພານບ້ານປ່າ ອັນນີ້ນະ. ເຮົາກໍໄປໃສ່ກັນເລີຍ. ເຂົ້າມາໃສ່ລະຫັດພິນນີ້ ເຮົາຕ້ອງເຂົ້າ Google Chrome ນີ້ ແລ້ວກໍພິມ Google AdSense ມັນຈະຂຶ້ນມາໃຫ້ເຮົາເຫັນເລີຍ. ມັນຈະເປັນໂຕແລກນີ້ເລີຍ ກົດເຂົ້າໄປ. ເຮົາກໍມາເຂົ້ານີ້ເລີຍ ການທຳງານ. ນີ້ ຢືນຢັນຕົວຕົນເສັດສິ້ນ ຢືນຢັນທີ່ຢູ່ ລະຫັດພິນ ແລ້ວກໍກົດເຂົ້າໄປ ເອົາລະຫັດໃສ່ເລີຍ. ສອງ ຫຼັງຈາກໃສ່ແລ້ວກໍກົດສົ່ງເລີຍ. ຢືນຢັນທີ່ຢູ່ເສັດສິ້ນ. ນີ້ ຖືວ່າເສັດສິ້ນໄປແລ້ວ ກໍຈະປະມານນີ້ ມີແຕ່ເທົ່ານີ້. ຢືນຢັນຕົວຕົນ ຢືນຢັນທີ່ຢູ່ ເສັດສິ້ນໄປແລ້ວ. ຈາກນັ້ນກໍມີແຕ່ລໍເງິນເຂົ້າ.